ມະຫາວິທະຍາໄລແຫ່ງຊາດໄດ້ຈັດພິທີປະກາດ ແລະ ມອບຮັບໜ້າທີ່ຜູ້ອຳນວຍການໃຫຍ່ຄົນເກົ່າ ແລະ ຄົນໃໝ່, ໂດຍທ່ານ ສິນທະວອນ ດາລະວົງ ໄດ້ຖືກແຕ່ງຕັ້ງໃຫ້ດຳລົງຕຳແໜ່ງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດຄົນໃໝ່ ແລະ ທ່ານ ເດຊານຸລາດ ແສນດົງເດດ ໄດ້ຮັບນະໂຍບາຍອອກຮັບອຸດໜູນບຳນານ. ພິທີປະກາດ ແລະ ມອບຮັບໜ້າທີ່ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດຄົນເກົ່າ ແລະ ຄົນໃໝ່ ຈັດຂຶ້ນໃນວັນທີ 15 ກໍລະກົດ 2026 ທີ່ມະຫາວິທະຍາໄລແຫ່ງຊາດ, ໂດຍມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຄະນະນຳຈາກກະຊວງ, ຄະນະຈັດຕັ້ງສູນກາງພັກ, ພະນັກງານ, ຄູອາຈານ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນພິທີ, ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 177/ນຍ ລົງວັນທີ 5 ມິຖຸນາ 2026 ວ່າດ້ວຍການອະນຸມັດໃຫ້ພະນັກງານການນຳອອກພັກການຮັບອຸດໜູນບຳນານ, ເຊິ່ງໄດ້ອະນຸມັດໃຫ້ທ່ານ ເດຊານຸລາດ ແສນດົງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ອອກພັກການຮັບອຸດໜູນບຳນານ ນັບແຕ່ວັນທີ 1 ກໍລະກົດ 2026 ເປັນຕົ້ນໄປ. ໂອກາດນີ້ກໍໄດ້ມີການມອບຮັບດຳລັດດັ່ງກ່າວ ພ້ອມທັງມອບໃບຍ້ອງຍໍ ເພື່ອເປັນການຈົດຈຳຄຸນງາມຄວາມດີ ແລະ ຜົນງານຕະຫຼອດໄລຍະການປະຕິບັດໜ້າທີ່ຂອງເພິ່ນ. ໃນໂອກາດກ່າວອຳລາໜ້າທີ່, ທ່ານ ເດຊານຸລາດ ແສນດວງເດດ ໄດ້ສະແດງຄວາມຮູ້ສຶກຂອບໃຈຢ່າງສຸດຊຶ້ງມາຍັງການຈັດຕັ້ງຂັ້ນເທິງທີ່ໄດ້ໃຫ້ຄວາມໄວ້ວາງໃຈ ແລະ ຊ່ວຍເຫຼືອຕະຫຼອດໄລຍະເວລາ 37 ປີແຫ່ງການຮັບໃຊ້ຊາດ. ທ່ານໄດ້ເນັ້ນໜັກເຖິງຄວາມພະຍາຍາມໃນການພັດທະນາຊັບພະຍາກອນມະນຸດ ແລະ ວຽກງານການສຶກສາ, ພ້ອມທັງໄດ້ສະແດງຄວາມຍິນດີ ແລະ ຝາກຝັງຄວາມຫວັງມາຍັງຜູ້ອຳນວຍການໃຫຍ່ຄົນໃໝ່ ໃຫ້ສືບຕໍ່ພາລະກິດພັດທະນາມະຫາວິທະຍາໄລແຫ່ງຊາດໃຫ້ຈະເລີນກ້າວໜ້າ. ຈາກນັ້ນ, ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 222/ນຍ ລົງວັນທີ 7 ກໍລະກົດ 2026 ວ່າດ້ວຍການແຕ່ງຕັ້ງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ໂດຍຕົກລົງແຕ່ງຕັ້ງທ່ານ ສິນທະວອນ ດາລະວົງ ເປັນຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດຄົນໃໝ່ ແລະ ໄດ້ມີພິທີມອບຮັບໜ້າທີ່ຢ່າງເປັນທາງການ. ໃນພິທີ, ທ່ານ ທອງສະລິດ ມັງໜໍ່ເມກ ໄດ້ໃຫ້ກຽດກ່າວໂອ້ລົມ ແລະ ໃຫ້ທິດຊີ້ນຳ, ໂດຍໄດ້ເນັ້ນໜັກໃຫ້ຄະນະນຳຊຸດໃໝ່ເອົາໃຈໃສ່ສືບຕໍ່ຜັນຂະຫຍາຍແນວທາງຂອງພັກ ແລະ ລັດຖະບານ ໃນການພັດທະນາການສຶກສາຂັ້ນສູງ, ເພີ່ມທະວີການກໍ່ສ້າງບຸກຄະລາກອນທີ່ມີຄຸນນະພາບ ເພື່ອຕອບສະໜອງຄວາມຕ້ອງການຂອງປະເທດຊາດໃນໄລຍະໃໝ່. ພ້ອມດຽວກັນນີ້, ທ່ານ ສິນທະວອນ ດາລະວົງ ຍັງໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ຄວາມໄວ້ວາງໃຈຂອງຂັ້ນເທິງ ແລະ ໃຫ້ຄຳໝັ້ນສັນຍາວ່າຈະທຸ່ມເທສະຕິປັນຍາ ແລະ ຄວາມສາມາດ ເພື່ອສືບຕໍ່ຮັກສາມູນເຊື້ອຄວາມສາມັກຄີ ເປັນເອກະພາບພາຍໃນ, ຍົກລະດັບຄຸນນະພາບການຮຽນການສອນ ແລະ ການຄົ້ນຄວ້າວິທະຍາສາດ, ພ້ອມທັງພັດທະນາມະຫາວິທະຍາໄລແຫ່ງຊາດໃຫ້ກາຍເປັນສູນກາງຄວາມເປັນເລີດດ້ານການສຶກສາຢ່າງແທ້ຈິງ. ທ່ານຍັງໄດ້ສະແດງຄວາມເຄົາລົບ ແລະ ຈົດຈຳຜົນງານຂອງອະດີດຜູ້ອຳນວຍການໃຫຍ່, ເຊິ່ງຈະເປັນພື້ນຖານອັນສຳຄັນໃນການກ້າວໄປຂ້າງໜ້າ.